ອະນຸຍາດ FC ທຸກທ່ານເນາະ ແຕ່ວ່າຫຼາຍມື້ແລ້ວເນາະ ຫຼາຍອາທິດແລ້ວທີ່ວ່າເຮົາບໍ່ໄດ້ຖ່າຍຄລິບລົງທາງຊ່ອງຢູທູບເນາະ ເພາະວ່າກໍຕິດພາລະກິດແດ່ເນາະ ແລ້ວກໍສັ່ງເຄື່ອງມາແຕ່ໂຮງງານຫວຽດນາມກໍຍັງບໍ່ທັນໄດ້ເນາະ. ແຕ່ວ່າມື້ນີ້ເຮົາໄດ້ສັ່ງເຄື່ອງມາແຕ່ຫວຽດນາມ ຖືວ່າຮອດແລ້ວເນາະ ຖືວ່າບລັອກຄູ່ເນາະ ໂຕນີ້ເປັນບລັອກຄູ່ເນາະ ທີ່ວ່າເຮັດອອກມາໃໝ່ອີກເນາະ ແຕ່ວ່າໂຕເກົ່າຂອງເຮົາແມ່ນ ເຮົາຈະເຮັດສີດຽວ ໂຕນີ້ເນາະ ຈະເປັນສີດຽວ ຄືວ່າສີຂຽວມັນກໍສີຂຽວໝົດເລີຍເນາະ ແຕ່ວ່າເຮົາເຮັດອອກມາໃໝ່ນີ້ມັນຈະມີຫຼາຍສີເນາະ ມັນຈະເປັນຫຼາຍສີແນວນີ້ເນາະ ຈະເປັນຫຼາຍສີແນວນີ້ເນາະ. ແລ້ວສຳລັບທາງໃນມັນຫັ້ນເນາະ ສຳລັບດ້ານໃນເນາະ ຄືອັນໂຕນີ້ເນາະ ຖືວ່າໂຕເກົ່າທີ່ເຮົາເຮັດມານີ້ມັນ ເຮົາຈະເປັນໂຕນີ້ຮູ ອັນຈະເປັນເຮັດຮູໃຫຍ່ເນາະ ແຕ່ວ່າໂຕນີ້ເຮົາເຮັດຮູແຫຼມມາແລ້ວເນາະ ຈະເຮັດຮູແຫຼມເນາະ ແຕ່ກໍບໍ່ແມ່ນວ່າໂຕເກົ່າບໍ່ດີເດີເນາະ ແຕ່ວ່າອັນນີ້ກໍອີງຕາມຄວາມຕ້ອງການຂອງລູກຄ້າເນາະ ເພາະວ່າລູກຄ້າຢາກໄດ້ ຢາກໃຫ້ເຮັດເປັນຮູແຫຼມນະ ເພິ່ນວ່າຮູແຫຼມມັນເປັນຂອງແທ້ໂຕນະ ແຕ່ວ່າເຮັດເປັນຮູແຫຼມ ເຮັດເປັນຮູແຫຼມໃຫ້ເນາະ ແຕ່ວ່າເວົ້າເລື່ອງຄວາມທົນນີ້ ເຮົາວ່າໂຕມົນໃຫຍ່ໆນີ້ມັນຈະບໍ່ແຮ່ກັບຊຸບເປີລິນໂຕນີ້ຫຼາຍເນາະ ເພາະວ່າໜ້າອັດນີ້ມັນໃຫຍ່ ມັນຈະເຮັດໃຫ້ໂຕນີ້ນານບຸ້ມເນາະ ແຕ່ໂຕແຫຼມນີ້ມັນຈະອັດລົມໄດ້ດີຢູ່ ແຕ່ວ່າຄັນວ່າໂຕນີ້ບໍ່ແມ່ນຂອງແທ້ ມັນຈະຫຼຸບເນາະ ແຕ່ວ່າອັນນີ້ມັນເປັນຊຸບເປີລິນຂອງແທ້ແລ້ວ ທີ່ວ່າເຮົາປະກອບໃສ່ນີ້ນະ ກໍບໍ່ຫຼຸບເນາະ ກໍຮັບປະກັນເນາະ ເພາະວ່າເຄື່ອງເນາະ ເຄື່ອງທີ່ວ່າເຮົາປະກອບໃສ່ແມ່ນເຮົາໃສ່ຂອງແທ້ບໍ່ໄດ້ ກໍແມ່ນເນາະ ກໍແມ່ນໃສ່ແວ່ນມູມິອາແທ້ເນາະ ບໍ່ແມ່ນຂອງກັອບປີ້ ບໍ່ແມ່ນອັນນັ້ນເນາະ ມີບາງຊ່ອງກໍເວົ້າຂອງພວກເຮົາວ່າເປັນຂອງກັອບປີ້ອັນນັ້ນອັນນີ້ນະ ແຕ່ວ່າຄັນແນວນີ້ນະ ພວກເຮົາກໍສັ່ງມາແຕ່ໂຮງງານ ເປັນຂອງເຢຍລະມັນແທ້ເນາະ. ແລະສຳລັບໂອລິງ ໂອລິງທີ່ວ່າເຮົາປະກອບໃສ່ເນາະ ຈະເປັນໂອລິງແນວນີ້ເນາະ ນີ້ໂອລິງແນວນີ້ ສີນີ້ ໂຕນີ້ແຮງອັດມັນຈະຮັບໄດ້ຢູ່ຮອດ 300 ເນາະ ໂຕນີ້ ແຕ່ວ່າໂຕດຳ ໂຕແຂງກໍມີນະ ໂຕດຳໂຕແຂງມັນ ໂຕລຸ້ນເກົ່າ ໂຕແຂງໂຕດຳມັນແຮງອັດໄດ້ປະມານ 80 ຫາ 90 ເນາະ ໂຕນັ້ນນະ ແຕ່ວ່າໂຕນີ້ແຮງອັດໄດ້ຮອດ 300 ເນາະ ທີ່ວ່າໂຕເຮົາມາປະກອບໃສ່ນີ້ນະ ສຳລັບໂຕນີ້ນະ ໂຕນີ້ຄືກັນເນາະ ໂຕນີ້ກໍແຂງເນາະ ໂຕນີ້ກໍຂອງແທ້ ແຂງເນາະ ບໍ່ແມ່ນວ່າເອົາມາຍືດໄດ້ ໂຕຂອງແທ້ເນາະ ນີ້ ດູໂຕນີ້ນະ 90 ເນາະ ແລ້ວໂຕທຳມະດານີ້ເດ້ ໂຕທຳມະດາເຮົາຊິສົມທຽບໃຫ້ເບິ່ງເດີ ໂຕນີ້ມັນແຮງອັດມັນໜ້າຈະໄດ້ປະມານ 50 ປະມານ 40-50 ປະມານນີ້ແຫຼະ ໂຕນີ້ມັນຈະຍືດ ມັນຈະນຸ້ມ ຈະອ່ອນ ຍືດໄດ້ນະ ຄັນເຮົາ ໂຕນີ້ເຮົາສູບປະມານ 2,500 3,000 ນີ້ເລີ່ມມີບັນຫາແລ້ວ ບໍ່ໄດ້ດົນແລ້ວເນາະ ແຕ່ວ່າໂຕນີ້ຮັບປະກັນເລີຍເນາະ ສູບປະມານ 3,000 ນີ້ກໍສະບາຍເນາະ ສູບຮອດ 3,000 ຕົວທົດລອງປະມານ 3,000 3,000 ປາຍນີ້ສະບາຍ ຮັບປະກັນໂຕນີ້ເນາະ ຄືກັບຊຸບເປີລິນ ຊຸບເປີລິນກໍແມ່ນໃຊ້ຂອງແທ້ລະ ຮັບປະກັນເນາະ. ແລ້ວກ່ຽວກັບໂຕທີ່ວ່າເຮົາເຮັດນີ້ ເຮົາຈະບໍ່ໄດ້ນັ້ນເດີ ມື້ນີ້ເດີ ເຮົາເຮັດເພື່ອໃຫ້ລູກຄ້າສາມາດເອົາໄປແປງຄືນໄດ້ ເຊັກຄືນໄດ້ເດີ ໂຕນີ້ນະ ເຮົາອັດນີ້ເຮົາຈະບໍ່ໄດ້ຕັດ ບໍ່ໄດ້ຕັດໃຫ້ຫຍັງຫົວເຫຼັກທີລະເດີ ເຮົາມີແມ່ພິມເນາະ ເຮົາມີແມ່ພິມທີ່ວ່າຝົນໂຕນີ້ໃຫ້ມັນໄດ້ຄວາມທ່ຽງນະ ແຕ່ວ່າຜ່ານມາເຮົາມັນບໍ່ມີແມ່ພິມໂຕນີ້ນະ ມັນໄດ້ຕັດໃຫ້ມັນຈຳໂຕນີ້ ແລ້ວເວລາລູກຄ້າຊື້ໄປແລ້ວເຮົາຢາກປັບປຸງ ເຮົາຢາກ ເວລາມັນໄຫຼ ມັນຫຼຸບ ມັນໃຊ້ໄປດົນມັນຫຼຸບ ແລ້ວມັນຢາກແປງຫັ້ນນະ ແຕ່ວ່າມັນແປງບໍ່ໄດ້ນະ ເພາະວ່າມັນທ່ຽງເຫຼັກນີ້ແລ້ວ ແຕ່ວ່າໂຕນີ້ເຮົາໃຊ້ແມ່ພິມໂຕນີ້ເນຍ ໃຊ້ໂຕນີ້ອັດເຂົ້າແລ້ວມັນງ່າຍເນາະ ແລ້ວໂຕນີ້ມັນຈຶ່ງໄດ້ຈົ່ງໄວ້ນີ້ໄດ້ ເວລາລູກຄ້າຊື້ໄປໃຊ້ໄປດົນ ເວລາມັນຫຼຸບ ໃຊ້ໄປດົນມັນຈະຫຼຸບເນາະ ໂຕນີ້ນະ ແຕ່ມັນກໍບໍ່ໄດ້ຫຼຸບງ່າຍນະ ແຕ່ວ່າໃຊ້ດົນໆ ເຮົາສູບລົງແລ້ວມັນຈະຫຼຸບຄືກັນເນາະ ຫຼຸບເຂົ້າໄປເຮົາສາມາດຝົນເອົາໄດ້ເນາະ ໂຕນີ້ເຮົາສາມາດແປງໄດ້ເທື່ອໜຶ່ງສອງເທື່ອເນາະ ຕາມນີ້ເນາະລູກຄ້າເນາະ ທີ່ວ່າເຄື່ອງແຕ່ລະອັນ ເຄື່ອງແຕ່ລະຊຸດແມ່ນເຮົາໃສ່ຂອງແທ້ເບິດເນາະ ແລ້ວອັນພິເສດອີກເນາະ ທີ່ວ່າເຮົາເຮັດອອກມາໃໝ່ນີ້ອີກເນາະ ເປັນແລັກມູມິອາ ແຕ່ວ່າເປັນແປດແວ່ນໂຕນີ້ເດີ ເຮັດແປດແວ່ນເດີ ມູມິອາແປດແວ່ນ ຄືກັບວ່າອັນຫົວແຫຼມນີ້ຄືກັນ ຫົວແຫຼມນີ້ແມ່ນຄືກັບວ່າຂອງພໍ່ຄູນີ້ເນາະ ໂຕອັດລົມນີ້ນະ ເຮົາຈະເຮັດຫົວແຫຼມຈັ່ງຊີ້ນະ ບໍ່ເຮັດຫົວໂປ້ເນາະ ອັນນີ້ກໍຕາມທີ່ວ່າລູກຄ້າຕ້ອງການເນາະ ລູກຄ້າວ່າຢາກໄດ້ຫົວແຫຼມຈັ່ງຊີ້ກໍຈັດໃຫ້ເນາະ. ໂຕນີ້ເປັນແລັກມູມິອາເນາະ ຕາມນີ້ເນາະ ຊຸບເປີລິນນີ້ກໍແມ່ນໃສ່ຕົວແຂງໃຫ້ ຫຼືວ່າເປັນໂອລິງມາຫຍັງທຸກຢ່າງໃສ່ຕົວແຂງໃຫ້. ແວ່ນກໍໃສ່ເປັນແວ່ນມູວີອາເນາະ ແຕ່ວ່າເປັນແປດແວ່ນຕົວນີ້ນະ. ແຕ່ວ່າມູວີອາໂຕຜ່ານມາເຮົາເຮັດເປັນ 16 ແວ່ນເນາະ ແຕ່ວ່າລາຄາກໍຄ່ອນຂ້າງສູງ. ວັນນີ້ເຮົາເຮັດແປດແວ່ນມາເນາະ ເພື່ອວ່າຄົນງົບນ້ອຍເນາະ ງົບນ້ອຍ ລາວຢາກໃສ່ຕົວດີ ບໍ່ຢາກໃສ່ເຫຼັກຕົວຈີນນະ. ສົມຢາກໃຫ້ເບິ່ງເນາະ ດຽວລູກຄ້າບໍ່ຢາກໃສ່ເຫຼັກຕົວນີ້ເນາະ ບໍ່ຢາກໃສ່ເຫຼັກຈີນນີ້ນະ ເຫຼັກຕົວແປດແວ່ນຂອງຈີນ. ເພື່ອວ່າລູກຄ້າບໍ່ຢາກໃສ່ເຫຼັກຕົວນີ້ເນາະ ເຮົາຈຶ່ງເຮັດຕົວນີ້ອອກມາເນາະ. ຕົວນີ້ກໍຕາມນີ້ ມີຕົວເລກຢູ່ນີ້ ເລກ 1 ຮອດເລກ ໂຕກັນເລກ ອັນນີ້ເລກ 1 ຮອດເລກ 16 ຄືກັນເນາະ. ຕົວນີ້ໃສ່ເລກ 16 ແລ້ວເຮົາ ມັນຈະມີຂໍ້ຕໍ່ໄດ້ເດ້ ຂໍ້ຕໍ່ອັບເປັນ 24 ກໍໄດ້ເນາະ. ຕົວນີ້ມັນຈະມີຂໍ້ຕໍ່ຫັ້ນ ອັບເປັນ 24 ແວ່ນກໍໄດ້. ຕົວນີ້ເປັນຂອງບລັອກຄູເນາະ ຕົວເລກ ລູກຄ້າວ່າຢາກໄດ້ຕົວເລກ ຈັດຕົວເລກໃຫ້ ທຸກຢ່າງເຮັດໄດ້ເບິດເນາະ ຂຶ້ນກັບລູກຄ້າຕ້ອງການເນາະ. ຕາມນີ້ເນາະລູກຄ້າ. ແລ້ວສຳລັບຕົວນີ້ເນາະ ລາຄາເນາະ 1,300,000 ກີບນະ ຕົວນີ້ນະ ເຫຼັກມູວີອາແປດແວ່ນ ຖືວ່າອັບເກຣດ 100 ເລີຍ ໃສ່ແວ່ນມູວີອາ ໃສ່ໂອລິງໂຕຂອງແທ້ຂອງນີ້ເນາະ ລາຄາ 1,300,000 ກີບ. ແລ້ວສຳລັບບລັອກຄູເນາະ ທີ່ວ່າເຮົາເຮັດອອກມາໃໝ່ນີ້ເນາະ ຕົວໃໝ່ນີ້ ເຮົາລາຄາຂາຍ 2,000,000 ກີບເນາະ ຕົວນີ້ເນາະ. ຄັນວ່າລູກຄ້າທ່ານໃດ FC ທ່ານໃດສົນໃຈທັກມາໄດ້ເນາະ ຖືວ່າເຄື່ອງມີພ້ອມສົ່ງເດີ ຕົວນີ້ນະ ມີພ້ອມສົ່ງເນາະ ບໍ່ວ່າຈະເປັນເກັບສຽງ FR5 ເນາະ ຖືວ່າມີພ້ອມສົ່ງນະ ເຄື່ອງເນາະ ເປັນພວກ PCT ທຸກຢ່າງມີພ້ອມສົ່ງເນາະ ພວກຕໍ່ ພວກ A ເທັກນິໂຄ K2 MC C2 ເນາະ ຖືວ່າເຄື່ອງມັນກຳລັງມາເນາະ ຖືວ່າຍັງບໍ່ຄົບປານໃດເນາະ ຖືວ່າເຄື່ອງກຳລັງມາເນາະ ຖືວ່າຊ່ວງຫຼັງເອົາມາຊຸດຫຼັງນີ້ກໍພໍດີໝົດເນາະ ຄືກັບຕົວນີ້ຄືກັນເນາະ ຊ່ວງຫຼັງເອົາມາ 500 ຊຸດກໍໝົດເນາະ ເພາະວ່າບາງທີໝົດໄປ ສັ່ງໂຮງງານຜະລິດກໍໃຊ້ເວລາດົນເຕີບ ເກືອບເດືອນກວ່າເນາະ. ແຕ່ວ່າຊ່ວງຫຼັງນີ້ ອັນຊ່ອງທາງຢູທູບເຮົາຈຶ່ງບໍ່ໄດ້ອັບຄລິບອັບຫຍັງລົງທາງຊ່ອງໃຫ້ລູກຄ້າເບິ່ງເນາະ. ແລະສຳລັບສະປຣິງເນາະ ສະປຣິງທີ່ວ່າເຮົາປະກອບໃສ່ PC ມາສົ່ງໃຫ້ລູກຄ້າ ແມ່ນໃສ່ຕົວນີ້ ທີ່ວ່າແຂງເນາະ ຮັບປະກັນເນາະ ມັນຈະບໍ່ໂຄ້ງເອົາງ່າຍເນາະ. ແຕ່ວ່າສະປຣິງນີ້ ລູກຄ້າບໍ່ຕ້ອງຄິດວ່າ ອັນໃຫ້ມັນຫັກຈັ່ງຊີ້ ມັນອີ່ຄົດງໍນະ ອັນນີ້ວ່າມັນບໍ່ດີ ມັນບໍ່ແມ່ນເນາະ. ສະປຣິງນີ້ນະ ມັນບໍ່ແມ່ນວ່າມັນອີ່ ເວລາເຮົານຳໃຊ້ນະ ມັນບໍ່ແມ່ນວ່າອີ່ຫັກຈັ່ງຊີ້ເນາະ. ມັນແຮງບີບເຂົ້າຈັ່ງຊີ້ ແມ່ນບໍ່? ເວລາເຮົານຳໃຊ້ ມັນແຮງບີບເຂົ້າ ແຮງອັດເຂົ້າຈັ່ງຊີ້. ອັນນີ້ເຮົາຮັບປະກັນ ບໍ່ແມ່ນວ່າ ອັນນັ້ນ ມັນບໍ່ໄດ້ໂຍງງ່າຍໆເນາະ ຕົວນີ້ຮັບປະກັນ ຮັບປະກັນ. ແຕ່ວ່າລູກຄ້າສັ່ງເຄື່ອງ PCT ຈາກຮ້ານເຮົາໄປທຸກຊຸດ ທຸກກະບອກ ແມ່ນຈະອັບຕົວສະປຣິງຂອງແທ້ໃສ່ເລີຍເນາະ. ໂອລິງ ຊຸດຊ້ອນຕ່າງໆ ແມ່ນໃສ່ຂອງແທ້ໝົດ ບໍ່ໄດ້ເອົາໂຕນັ້ນມາໃສ່ແລ້ວ. ເອົາ ຂອບໃຈ FC ລູກຄ້ານະ ທີ່ວ່າຕິດຕາມທາງຊ່ອງຂອງເຮົາ ແລ້ວກະສັ່ງຊື້ສິນຄ້ານຳຮ້ານເຮົາຕະຫຼອດມາເນາະ. ຄັນວ່າ FC ບໍ່ໃຫ້ການຊຸກຍູ້ ບໍ່ໃຫ້ການອຸປະຖຳຮ້ານເຮົາກະບໍ່ໄດ້ ກະຊິບໍ່ໄດ້ ຊື້ຂາຍບໍ່ໄດ້ເນາະ. ເອົາ ຂອບໃຈ.